ໃນໂອກາດທີ່ສະມາຄົມນັກທຸລະກິດການທ່ອງທ່ຽວຈັງຫວັດບຶງການ ແຫ່ງລາຊະອານາຈັກໄທ ໄດ້ເດີນທາງມາພົບປະແລກປ່ຽນບົດຮຽນກັບສະພາການຄ້າ ແລະ ອຸດສາຫະກຳແຂວງບໍລິຄຳໄຊ ໃນຕອນບ່າຍວັນທີ 24 ພຶດສະພາ 2025 ນີ້, ຄະນະຜູ້ແທນດັ່ງກ່າວ ເຊິ່ງນຳໂດຍທ່ານ ບຸນທະວີ ສາລີ ນາຍົກສະມາຄົມນັກທຸລະກິດການທ່ອງທ່ຽວຈັງຫວັດບຶງການ ໄດ້ໄປກາບໄຫວ້ສັກກາລະບູຊາຫໍຫຼັກເມືອງຂອງແຂວງບໍລິຄຳໄຊ ໂດຍການນຳພາຂອງທ່ານ ໄພວັນ ສີພັນດອນ ຮອງປະທານສະພາການຄ້າ ແລະ ອຸດສາຫະກຳແຂວງ. ທັງນີ້ກໍເພື່ອເປັນການກາບໄຫວ້ສິ່ງສັກສິດຄູ່ບ້ານຄູ່ເມືອງຂອງແຂວງບໍລິຄຳໄຊ. ຈາກນັ້ນໃນເວລາຕໍ່ມາຂອງວັນດຽວກັນ ກໍໄດ້ລົງສະໜາມເຕະບານມິດຕະພາບຮ່ວມກັນຢູ່ທີ່ເດີ່ນບານເຕະແສງມີໄຊ ເທດສະບານເມືອງປາກຊັນ ແຂວງບໍລິຄຳໄຊ. ສຳລັບການລົງສະໜາມໃນຄັ້ງນີ້ ກໍເພື່ອເປັນການຮັດແໜ້ນຄວາມສາມັກຄີ ມິດຕະພາບໃຫ້ແໜ້ນແຟ້ນ ຖານບ້ານໃກ້ເຮືອນຄຽງທີ່ດີຮ່ວມກັນ. ເວົ້າລວມເວົ້າສະເພາະ ກໍຄືສະພາການຄ້າ ແລະ ອຸດສາຫະກຳແຂວງບໍລິຄຳໄຊ ກັບສະມາຄົມນັກທຸລະກິດການທ່ອງທ່ຽວຈັງຫວັດບຶງການ. ບັນຍາກາດຂອງການແຂ່ງຂັນພາຍໃນສະໜາມ ແມ່ນເຕັມໄປດ້ວຍຄວາມຄຶກຄື້ນ ແລະ ມ່ວນຊື່ນ, ຕ່າງຝ່າຍຕ່າງບຸກ ແລະ ຕ່າງຝ່າຍຕ່າງຮັບ, ເຮັດໃຫ້ເກມການແຂ່ງຂັນມີຄວາມເຂັ້ມຂຸ້ນໄປທຸກໄລຍະ. ຈົບເກມໃນເຄິ່ງເວລາທຳອິດ, ທັງສອງທີມຕີສະເໝີກັນ 1 ປະຕູຕໍ່ 1. ພໍເລີ່ມເຂົ້າສູ່ການແຂ່ງຂັນໃນເຄິ່ງເວລາທີສອງ, ທັງຄູ່ໄດ້ມີການປ່ຽນຕົວຜູ້ຫຼິ້ນເປັນສ່ວນໃຫຍ່, ພ້ອມທັງມີການແກ້ເກມການຫຼິ້ນຂອງແຕ່ລະຝ່າຍ, ເຮັດໃຫ້ການແຂ່ງຂັນຍິ່ງມີຄວາມດຸເດືອດໄປເລື້ອຍໆ ແລະ ຕ່າງຝ່າຍຕ່າງບຸກໃສ່ກັນຢ່າງຕໍ່ເນື່ອງ ເພື່ອຫວັງຍິງປະຕູຄູ່ຕໍ່ສູ້ ຈົນຈົບເກມການແຂ່ງຂັນສອງຕັ້ງ 90 ນາທີ. ສະມາຄົມນັກທຸລະກິດການທ່ອງທ່ຽວຈັງຫວັດບຶງການ ທີມມາຢາມຍິງບານໄດ້ດີກວ່າ ຈຶ່ງເປັນຝ່າຍຊະນະເຈົ້າພາບສະພາການຄ້າ ແລະ ອຸດສາຫະກຳແຂວງບໍລິຄຳໄຊ ໄປໄດ້ຢ່າງຫວູດຫວິດ 3 ປະຕູຕໍ່ 2 ເຮັດໃຫ້ການແຂ່ງຂັນມີຄວາມມ່ວນຊື່ນ ແລະ ເຕັມໄປດ້ວຍໄມຕີຈິດມິດຕະພາບອັນດູດດື່ມ.